ແຂ້ງຂາເພິ່ນນະພີ່ນ້ອງເອີຍ ເຫັນບໍ່? ບໍ່ໄດ້ອາບນ້ຳອາບໃນພີ່ນ້ອງເອີຍເນາະ ເປື້ອນເບິດ. ນ້ຳໃນກໍບໍ່ໄດ້ອາບພີ່ນ້ອງເອີຍເນາະ ເປື້ອນເບິດ. ມືເພິ່ນນະພີ່ນ້ອງເອີຍເນາະ FC ເບິ່ງໂລດແຫຼະພີ່ນ້ອງ ເຫັນບໍ່? ແດດຳເບິດເດ້ພີ່ນ້ອງເອີຍເນາະ ນ້ຳໃນກໍບໍ່ໄດ້ອາບ ເຫັນບໍ່? ເຫັນບໍ່? ມືແຂ້ງຂາເພິ່ນບໍ່ໄດ້ລ້າງຫັ້ນນະພີ່ນ້ອງເອີຍເນາະ ເຫັນບໍ່? ເປື້ອນເບິດພີ່ນ້ອງເອີຍເນາະ. ໂອ້ຍ ຄົນເອີຍຄົນ ຊີ້ແຫຼະພີ່ນ້ອງເອີຍເນາະ ຄົນເຮົານີ້ກໍໄດ້ຫາເງິນຫາຄຳລ້ຽງພໍ່ລ້ຽງແມ່ເນາະພີ່ນ້ອງເນາະ ແຕ່ວ່າເຮົາບໍ່ຮູ້ເນາະວ່າລາວເອງເຈີກັບສິ່ງໃດກັນແທ້ຫັ້ນນະພີ່ນ້ອງເອີຍເນາະ ຈຶ່ງວ່າເສຍປະສາດເນາະ ປະສາດເພິ່ນຈຶ່ງເປັນແນວນີ້ຫັ້ນນະພີ່ນ້ອງເອີຍ ເຫັນບໍ່? ຈຶ່ງວ່າຕອນນີ້ນະຍັງຮູ້ສຶກວ່າຍັງບໍ່ດີຂຶ້ນເລີຍພີ່ນ້ອງເອີຍເນາະ ຜູກໂສ້ເນາະ ເຈັບບໍ່? ເຈັບແຂ້ງເຈັບຂາເດ້ດຽວນີ້ເນາະ. ເຈັບຂານັ້ນລະແມ່ຫັ້ນ ເຈັບຂໍ້ຄັກໆ. ອໍ ແຕ່ວ່າເວລາຍາມຝົນຍາມຫຍັງ ຍຸງ ກໍຖິ້ມຫຼາຍ ເອົາຈອກເອົາຈົກເນາະ ເບິ່ງແດ່ພີ່ນ້ອງເອີຍເນາະ ອັນນີ້ກໍໄດ້ ເຫັນບໍ່? ມີແຕ່ຢູ່ແບບນີ້ ເພິ່ນກໍໄດ້ແຕ່ລະມື້ແຕ່ລະວັນ. ພໍ່ກັບແມ່ເພິ່ນກະບໍ່ຈັກຄວາມຊິວ່າ ຈັກຊິເຮັດຈັ່ງໃດດີ. ອໍ ເບິ່ງແດ່ພີ່ນ້ອງເອີຍເນາະ. ໂອ້ຍເນາະ. ເດີ ສູບຢາ ນັ່ງສູບດີເດີ. ແລ້ວບອກທີ່ຫາຍຈັ່ງໃດແມ່ວ່າຊິເອົາໄປເນາະ. ອັນນີ້ 3 ປີປາຍເດ້ພີ່ນ້ອງເອີຍເນາະ 3 ປີປາຍແລ້ວນອນຢູ່ຕາລາງ ເບິ່ງໆ ເອີຍ ນີ້ເດ້. ຮະ? ເປື້ອນເບິດພີ່ນ້ອງເອີຍເນາະ ແຂ້ງຂາ. ນີ້ເດ້ພີ່ນ້ອງເອີຍເນາະ ຕອນນີ້ກະທັງພໍ່ກັບແມ່ເພິ່ນ ໃນເລື່ອງເດີພີ່ນ້ອງເດີເນາະ ໃນເລື່ອງແຜນການຕໍ່ໄປ ເພິ່ນວ່າເພິ່ນໃນຄວາມຄິດຄວາມຝັນຂອງທັງຜູ້ເປັນພໍ່ກັບແມ່ ວ່າຢາກຍ້າຍເນາະ ທັງນ້ອງຕຸ້ຍເນາະ ນ້ອງຕຸ້ຍພີ່ນ້ອງເອີຍ ນ້ອງຕຸ້ຍນີ້ແຫຼະ ໄປລົງຢູ່ພຸ້ນເນາະ ເພາະວ່າເພື່ອແຂກຄົນມາ ໝູ່ຄູ່ມາ ມັນຊິແບບວ່າເກງໃຈໝູ່ໄປແບບນີ້ຫັ້ນນະພີ່ນ້ອງເອີຍ ກໍເລີຍວ່າຢາກພາກັນຍ້າຍໄປຢູ່ພຸ້ນເນາະ. ແມ່ນຫຍັງພໍ່ເອີຍ? ນີ້ໆ ອັນນີ້ເອົາໄປໃຫ້ ເຮົາບໍ່ເປັນ. ສານກະຕ່າ. ເຈົ້າ. ສານກະຕ່າ. ເຮົາເອົານີ້ ເຮົາໃຫ້ເອື້ອຍນ້ອງ. ໂອ້ຍ ງາມເດ້ກະຕ່າລາວເນາະ. ເຮົາຊານ. ເອົາອັນນີ້ບໍ່ໄປແດກເຂົ້າແດກນ້ຳ? ເຈົ້າ ເອົາໄປໃຫ້ເອື້ອຍນ້ອງເອງ. ໂອ້ຍເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ຍັງ 10 ໜ່ວຍ ເພິ່ນຊິຊານນີ້ ເອົາຂຶ້ນໄປ. ດີແລ້ວເນາະ. ເຮົາຍັງມີແນວເຮັດຢູ່ແບບນີ້ ກໍຖືວ່າໂອເຄຢູ່ໃດ໋ເນາະ. ແມ່ນໆ. ເຮັດອັນນີ້ນະ. ແຕ່ວ່າໃນເລື່ອງການຍ້າຍນີ້ ຄັນວ່າມີອຸປະກອນຍາມໃດນີ້ ໄປມື້ນັ້ນແມ່ນບໍ່? ໂອ້ຍ ໄດ້ ບໍ່ໃຫ້ຂາດ. ຫຼືວ່າເຮັດເອງກັບມືກໍໄດ້ເລີຍ. ໄດ້ ສອງເທົ່ານີ້ບໍ່ຢ້ານນີ້. ແຕ່ວ່າໄດ້ເຄື່ອງມືຫັ້ນນະ ແຕ່ໄດ້ເຄື່ອງມືແລ້ວເປັນລົດໄຖຫັ້ນນະ. ອໍ ບໍ່ ນີ້ຍ້າຍນີ້ນະ. ເວົ້າພື້ນວ່າເຮັດອັນກະຕ໊ອບໃຫ້ນ້ອງລາວຢູ່ຫັ້ນນະ. ເອີ ເຮັດອັນນີ້ຫາ ຄືທາງແຕ່ພໍ່ລາວເຮັດເປັນບໍ່? ໄດ້ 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 ບໍ່ຍາກອັນນັ້ນ. ແຕ່ວ່າລົດໄຖກໍຄືຂັບເປັນຢູ່ບໍ່? ຂັບລົດໄຖກໍ ໄດ້ ບໍ່ເປັນກໍຮຽນນະລູກນະ ບໍ່ຍາກດອກ ບໍ່ໄດ້ກໍຮຽນແຫຼະ. ເອີ ບໍ່ ອັນນີ້ຄືເຮົາກໍຖາມໄຖ່ເບິ່ງກ່ອນຫັ້ນນະ. ເຈົ້າ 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 ສາທຸແລ້ວ ລູກໂພດ ສາທຸແລ້ວ. ຍັງເນາະ ເບິ່ງກ່ອນຫັ້ນນະ. ຈົນພໍ່ຊິຂຶ້ນຫາພຸ້ນໄດ້ລູກເອີຍ. ຈະຂຶ້ນຫາໝູ່ຢູ່ກະຊວງ ເພິ່ນຈະຂຶ້ນຢູ່ ເວົ້າເລື່ອງນີ້ແຫຼະ. ພໍ່ກໍເຄີຍເປັນທະຫານໄດ໋. ໂອ້ ບໍ່ແມ່ນບໍ່ເຄີຍເປັນເດ້ ຫາກໍອອກປີ 2000 ປີ 2000 ເຂົາຕັ້ງບໍ່ຄຳ. ໂອ້ ຂໍຂຶ້ນອັນເອົາ ເຂົ້າແຕ່ປີ 75 ໂດຍ ໂດຍ ປົດປ່ອຍປະຕິການ 11 ໂດຍ ໂດຍ ຖືວ່າອັນນັ້ນນະພໍ່ ເຈົ້າ ຖືວ່າໃນເລື່ອງອາຊີບເພິ່ນນີ້ກະ ຄັນວ່າມີເຄື່ອງທຳມາຫາກິນເພິ່ນກະສູ້ຢູ່. ແມ່ນ ແລະກະສ່ວນໃນເລື່ອງຂອງທາງການຍ້າຍເພິ່ນເນາະ ໄປຢູ່ອັນນ່າບ່ອນໃໝ່ ອອກຈາກຕາລາງນະເນາະ. ເຈົ້າ ເຈົ້າ ກໍຖືວ່າໄດ້ຄືກັນວ່າຊັ້ນ ມີຍາມໃດກໍໄປຍາມນັ້ນ. ແຕ່ວ່າເສົານີ້ມີຈັກຕົ້ນແລ້ວເສົາ? ເສົາພໍຫາເອງບໍ່ຍາກ ເສົາ ບໍ່ຍາກດອກ ບໍ່ຍາກເນາະ ເສົາ. ອັນນີ້ຄື ວ່າແຕ່ວ່າໄດ້ນີ້ເດີ ແນວອັນນີ້ຫັ້ນນະ ຂ່າວມານີ້ບໍ່ຍາກດອກກະທ່ອມ. ພໍເຮັດ ພໍກະຕອບສ່ຳໃດສ່ຳໜຶ່ງເນາະ. ພໍອາບນ້ຳອາບໃນສະດວກສະບາຍເນາະ ພໍບໍ່ໝິ່ນຢູ່ຕາລາງໄດ້ນີ້ເນາະ. ໂອເຄ ນີ້ຫັ້ນເວົ້ານຳລູກນະ ຜູ້ທີ່ໄປຫາງານກໍບໍ່ໄດ້ ວ່າຢາກຍ້າຍອັນນີ້ ນ້ຳນີ້ຊິໄປທັງຫັ້ນຢູ່ຫັ້ນ ແລ້ວກໍເຮັດຮົ້ວອ້ອມ. ມັນຊິທັງໄດ້ຢູ່ບໍ່ທ່າພໍ່? ທັງໄດ້ຢູ່ບໍ່ສາເທນີ້? ໄດ້ນີ້ ອັນນີ້ມັນຊິທັງໃໝ່ນຳບໍ່ໄດ້ແລ້ວມັນຕື້ນ. ອໍ ເວົ້າຈັກລົງບໍ່ໄດ້. ອໍ ນ້ຳມັນບໍ່ຄອງເລີຍ. ບໍ່ ຫາກແຖວນີ້ເຂົາເຈົ້າທັງນ້ຳໄດ້ຢູ່ເນາະ? ໄດ້ເບິດ ໄດ້ເບິດ. ຢ່າວ່າຢູ່ແຖວໃກ້ຊຸມໃກ້ເຊ. ອັນນີ້ບໍ່ຄ່ອຍຖາມເບິ່ງຫັ້ນ 3 ລ້ານ. 3 ລ້ານ. ໂດຍ ທັງນ້ຳນະ ທັງນ້ຳ ບັດນີ້ຫັ້ນ ຂອງບັດນີ້ຫັ້ນພໍມີໄດ້ແລ້ວ. ອໍ ແມ່ນຢູ່ ໄດ້ ແມ່ນຢູ່ ໄດ້ຕົວເກົ່າ. ໄດ້ຕົວເກົ່າ. ອໍ ແຕ່ວ່າໄດຍັງມີ ຍັງມີຢູ່ ປົກກະຕິເນາະ ປົກກະຕິຢູ່. ອໍ ຊື່ບາງໃດນີ້ໄດ້ ແຕ່ວ່ານ້ຳມັນບໍ່ຂຶ້ນຊື່ນະ. ເຈົ້າ ນ້ຳບໍ່ຂຶ້ນ. ໂອ້ຍ ຄ່ຳມາແລ້ວບໍ່ໄດ້ໃຫ້ລາວຕັກ. ນີ້ໄປຕັກຢູ່ໃສກໍ? ຕັກຢູ່ໃສ? ມີແຕ່ພໍ່ນີ້ແຫຼະໄປພຸ້ນ ຕັກພຸ້ນ. ໄກບໍ່ນ້ຳສ້າງ? ກໍບໍ່ໄດ້ໄກ ໄກເຕີບພຸ້ນ ບັດນາປອກກໍໄກເຕີບຫັ້ນແຫຼະ. ກໍພໍແລ້ວໄປຕັກ. ນ້ຳສ້າງລວມບໍ່? ສ້າງລວມ. ໂອ້ ສ້າງເຮົາຫຍໍ້ອັນນີ້ນະ. ໄປຫາບເລີຍຕິ? ຫາບແລ້ວ ພໍຫາບແລ້ວ ເນາະ. ຫາບເອົາເນາະ. ໂອ້ຍ ວ່າທໍລະມານ. ເອົາ ອົດເອົາກ່ອນເດີພໍ່ເດີ. ເຈົ້າ ເຈົ້າ ສູ້ໆ ສູ້ໆ ເຮັດຈັ່ງໃດຊະເນາະ. ເຮີ້ຍ ຄາບກອກຢາຊື່ໆ ຫັ້ນນະເນາະ. ວ່າໄດ້ກໍບໍ່ໄດ້ມີຟືນມີໄຟຫຍັງຫັ້ນນະ. ບໍ່ມີໄຟ. ໂອ້ ເອົາໄປໃຫ້ມັນໂດດໃຫ້ມັນໄຕ່. ໂອ້ ອາລົມມັນດີ ໄປ ໄປ. ຊິແຫຼະພີ່ນ້ອງເອີຍເນາະ. ເອົາໄປນຳແມ່ມຶງຫັ້ນ ໄຕ່ຫັ້ນ. ຖືວ່າເປັນ ແຕ່ກີ້ແຕ່ກ່ອນກໍເປັນປົກກະຕິພີ່ນ້ອງເອີຍເນາະ. ປົກກະຕິ. ຮະ? ນີ້ ນີ້ນະ ເຫຼັກໄຟຫັ້ນ ນັ່ງຢູ່ດີໆ ມັນກໍບໍ່ໄດ້ຕາກໄດ້. ເບິ່ງແດ່ພີ່ນ້ອງເອີຍເນາະ. ນັ່ງຢູ່ ຕອນນີ້ນະຍັງຮູ້ສຶກວ່າຍັງບໍ່ດີຂຶ້ນເລີຍພີ່ນ້ອງເອີຍເນາະ. ຜູກໂສ້ເນາະ. ເຈັບບໍ່? ເຈັບແຂ້ງເຈັບຂາເດ້ດຽວນີ້ເນາະ. ເຈັບຂານັ້ນລະແມ່ຫັ້ນເຮັດຂອກຄັກ. ອໍ ມັນນີ້ຍັງ ແຕ່ວ່າເວລາຍາມຝົນຍາມຫຍັງນີ້ ຍຸງຫຼາຍ. ເອົາຈອກເອົາຈົກແລ້ວ ເບິ່ງແດ່ພີ່ນ້ອງເອີຍເນາະ. ຖືວ່າ ໂອ້ຍເນາະ ກົວຮອດລ້ຽງລູກນ້ອຍວ່າຊັ້ນທະແມ່ ໂອ້ຍເນາະ. ຖືວ່າຜູກໄວ້ພີ່ນ້ອງເອີຍເນາະ ຜູກໂສ້ໄວ້. ແຂ້ງຂານີ້ມັນບໍ່ເປັນຫຶ້ງເປັນຮອຍເບິດບໍ່ແມ່? ມັນຊິເທິງກະດູກແລ້ວແຫຼະ. ແມ່ນບໍ່? ເບິ່ງແດ່ພີ່ນ້ອງເອີຍເນາະ ເບິ່ງໄປນຳກັນ ເຈັບແຂ້ງເຈັບຂາຫັ້ນແຫຼະພີ່ນ້ອງເອີຍ ປັດຈຸບັນນີ້ກໍໄດ້. ເຫັນບໍ່? ມີແຕ່ຢູ່ແບບນີ້ ເພິ່ນກໍໄດ້ແຕ່ລະມື້ແຕ່ລະວັນ. ພໍ່ກັບແມ່ເພິ່ນກໍບໍ່ຈັກຄວາມຊິວ່າ ຈັກຊິເຮັດຈັ່ງໃດດີ. ມັນມຶນແຫຼະ ມັນມຶນແຫຼະ ສຸດທ້າຍແລ້ວ ຊິໄດ້ ໃຫ້ເອື້ອຍມາແລ້ວຊິເຂົ້າໄປ ຊິເຂົ້າໄປ ຊິເຮັດແນວໃດຊະອັນນີ້ ຮະ? ບໍ່ ຖ້າເອື້ອຍມາແລ້ວຊິເຮັດແນວໃດກໍແມ່? ຖ່າຍແບບໃດ? ເອື້ອຍເພິ່ນມາ ເພິ່ນຢ້ານ ອາບນ້ຳແລ້ວຂ້ອຍຊິຖ່າຍໂຊໃໝ່ເດ້ ມາປ່ຽນໃສ່ເບິ່ງນີ້ນະ. ອັນນີ້ມັນຍັງຍາກຢູ່ບໍ່? ໃສ່ບໍ່ໄດ້ຢູ່ບໍ່ຕອນນີ້? ບໍ່ ກໍໄດ້ຢູ່ ຖ້າຢາກໃສ່ ຫາກເຂົາບໍ່ຢາກເຂົ້ານະ ມັນບໍ່ໄດ້ອາບນ້ຳຫັ້ນນະ. ອໍ ເຂົາບໍ່ເຂົ້າ ເຂົ້າແລ້ວກໍພໍດີກໍລົ້ມ ມັນລົ້ມ ຫາກມັນນັ້ນນະ ມັນ ລາວບໍ່ຖືກທາດປານໃດ ລາວບໍ່ຖືກ ຂ້ອຍບໍ່ຖືກທາດ. ແບບໃດນະ? ຂ້ອຍມັນບໍ່ເຂົ້າ ມັນບໍ່ຖືກທາດ ມັນເປັນສະພາບແນວນີ້ ເຂົ້າໄປໃກ້ແລ້ວກໍ ມັນຈະວິ່ງໂລດນະ ມັນຈະອັນນັ້ນ. ເອົ້າ ແມ່ນຊະ ເປັນອັນນັ້ນໄດ້ ຜິດກັນອີກບໍ່? ຮະ? ຜິດກັນອີກຕິ? ກໍໄດ້ກໍ ຜິດກັບກະຕົນກະໂຕອີກ ຜິດກະໂຕພໍ່ນີ້ນະ ເປັນວິ່ງ ເປັນວິ່ງ ເປັນອັນນັ້ນ ຢາກຮາກໂລດນະ ມັນເຂົ້າໄປຫາມັນນະ ມັນບໍ່ໄດ້ອາບນ້ຳມັນນະ. ບໍ່ໄດ້ອາບນ້ຳ. ອໍ ວັນນີ້ເອື້ອຍມາແລ້ວ ອາບນ້ຳອາບໃນ ລ້າງຫົວລ້າງຫາງເລີຍ ພໍເຂົ້າໄປໃສ່ໂຕ ບໍ່ຢ້ານນະ ມັນຫາຍດີ. ຕ່ວ່າເຂົາເຈົ້າຍັງຄາວຽກຄາງານຢູ່ເນາະ. ຄາງານ ລູກນ້ອຍມັນກໍດີ ຢາກມາຢູ່ເອື້ອຍ. ນີ້ກໍທຳມະດາຢູ່ ຄັນເຮົາຫາຍແລ້ວກໍນຶກໄດ້ ເຫັນບໍ່? ໂອ້ ຜ່ອນອີກ. ມັນບໍ່ມີອັນນັ້ນແມ່ມ ຄັນເປີດອັນນີ້ 3000 ເພງ ມັນຖອນເລີຍນະ. ແມ່ມເພງຫັ້ນ. ແມ່ນບໍ່? ບໍ່ເວົ້າແລ້ວອັນນັ້ນ. ມັນເຫ່ຍເຊ ອັນນັ້ນແມ່ມຫັ້ນ MP3 ພໍມີຢູ່. ອໍ. ມັນເຫ່ຍ ເປີດເພງແລ້ວກໍຖອນເອົາໄດ້. ຊວນມາໂຕນ ແບບວ່າມັນສະຫວ່າງຫົວໃຈຂອງມັນ. ແມ່ນບໍ່? ຕາມເຮົາກໍເບິ່ງ. ໂອ້ຍເນາະ. ໂຕນີ້ຫັ້ນແຫຼະລູກເອີຍ ໂຕນີ້ແຫຼະພໍ່ເວົ້ານີ້ນະ. ໂຕ ຄັນວ່າມີເຄື່ອງມືນີ້ ກໍຊິພໍຢູ່ພໍກິນຢູ່. ແມ່ນ. ອຸກມັນໂຕມັນບໍ່ມີໂຕນີ້ຫັ້ນແຫຼະ. ເນາະ ພີ່ນ້ອງເອີຍ. ບໍ່ຈັກວ່າຊິເວົ້າ. ພໍ່ກັບແມ່ກໍໄດ້ເນາະ. ອຸກອັ່ງໃຈນຳແລ້ວ ພີ່ນ້ອງເອີຍເນາະ. ອາລົມດີແລ້ວພີ່ນ້ອງເນາະ ໄດ້ສູບຢາແລ້ວເດ້. ໄດ້ສູບຢາແລ້ວອາລົມດີເນາະ. ຜູກແຂ້ງຜູກຂາກໍຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ໂສ້ນີ້ 3 ປີໄດ້ແລ້ວວ່າຊັ້ນ ຜູກໄວ້ແບບນີ້ ໂອ້ຍ. ເນາະ ພີ່ນ້ອງເອີຍ ເສື້ອນີ້ຈັກ ແຕ່ວ່າມັນກິນ ແຕ່ມັນບໍ່ໄດ້ກິນ. ບ່ອນເພິ່ນນອນເດີພີ່ນ້ອງເດີ ບ່ອນນີ້ກໍໄດ້ ບ່ອນເພິ່ນນອນ. ພື້ນເພິ່ນຈົນກ້ຽງເບິດເລີຍພີ່ນ້ອງເອີຍເນາະ ຈົນກ້ຽງຈົນ ອໍ ເບິ່ງແດ່ພີ່ນ້ອງເອີຍເນາະ. ໂອ້ຍເນາະ. ງ່າຍເດີ ສູບຢາ ນັ່ງສູບດີເດີ. ບໍ່ໄດ້ບອກກິນຫາຈັ່ງໃດແມ່ ເຮົາຊິລົງມາຍໍ ສູບຢາເດີ. ເອົາເປືອງໃສ່ໃກ້ພວກເຂົາ. ແມ່ມັນນັ່ງໄດ້ສະບາຍໄດ້. ເອົາໄວ້ນະ ເອົາໄປຊິຕິ. ພ້ອນບໍ່? ເປີດເພງພ້ອນໄດ້ເນາະ. ກະຊິແນວນີ້ແຫຼະພີ່ນ້ອງເອີຍເນາະ. ຊິແນວນີ້ແຫຼະ ເບິ່ງຊະເນາະ ດຽວຊິຖ່າຍລອບໆກ່ອນພີ່ນ້ອງເນາະ. ນອນຢູ່ຕາລ່າງມານີ້ 3 ປີປາຍແລ້ວພີ່ນ້ອງເອີຍເນາະ. 3 ປີປາຍແລ້ວນອນຢູ່ຕາລ່າງນີ້ ເບິ່ງໆ ຊິຖ່າຍລອບໆໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ກະເປັນແນວນີ້ແຫຼະພີ່ນ້ອງເອີຍເນາະ. ຢາກຍ້າຍ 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 ອອກຈາກຕາລ່າງ ອອກຈາກຕາລ່າງ ພີ່ນ້ອງເອີຍເນາະ. ເນາະ ແມ່ນຢູ່ ເພາະວ່າເຮັດໃຫ້ລາວຢູ່ບ່ອນໂດຍສະເພາະເລີຍນະ ເວົ້າງ່າຍໆ. ອັນນີ້ມັນອັບເດ້ນີ້ ອັບສຳລັບໝູ່ຄູ່ມາແດ່ກະແມ່ນ ມັນບໍ່ສະອາດສະອ້າງ ຄືພໍ່ວ່າຫັ້ນແຫຼະ. ນີ້ເດ້ພີ່ນ້ອງເນາະ ນອນຢູ່ທາງຕາລ່າງມານີ້ກໍ 3 ປີແລ້ວ ກະຄື FC ເຫັນເລີຍນີ້ເດ້ ອັນນີ້ເປັນເຮືອນລາວພີ່ນ້ອງເນາະ. ຄືວ່ານີ້ແຫຼະເນາະ ແຮງທຸກແຮງຊ້ຳຊະເນາະ ວ່າຊັ້ນ ພໍ່ກັບແມ່ຈົນບໍ່ຈັກຄວາມຊິເວົ້າຊິວ່າ ຈັກຊິເຮັດຈັ່ງໃດດີ ນ້ຳໃນກໍບໍ່ມີພີ່ນ້ອງເອີຍເນາະ. ຊິໄປລ້າງຂີ້ລ້າງຍ່ຽວເນາະ ກະທາງຍາກ ເພາະຕ້ອງໄປຫາບພີ່ນ້ອງເອີຍເນາະ. ມານີ້ເວົ້າຂໍອະນຸຍາດນຳເດີພີ່ນ້ອງເດີເນາະ ກິ່ນເດ້ພີ່ນ້ອງເອີຍເນາະ ກິ່ນສຳມະປິເດ້ພີ່ນ້ອງເອີຍ ທັງຂີ້ທັງຍ່ຽວເດີພີ່ນ້ອງເດີເນາະ ຕອນນີ້ນະນະ. ນີ້ຄືເວົ້າຕາມຄວາມເປັນຈິງເລີຍພີ່ນ້ອງເອີຍເນາະ ອັບເບິດເດ້ພີ່ນ້ອງເອີຍເນາະ. ສົມກັບແບບວ່າ ມັນເປັນແບບເສື້ອຜ້າໜ້າແພຫັ້ນແຫຼະພີ່ນ້ອງເອີຍເນາະ. ມັນເປັນແຕ່ອັນເກົ່າເນາະ ເສື້ອຜ້າໜ້າແພແຫຼະ ແຕ່ອັນເກົ່າ. ໂອ້ຍເນາະ ຈັ່ງວ່າ ໂອ້ຍ ທາງບ່າວຈິດເອງກະຊິຖ່າຍລອບໆນີ້ແຫຼະ ໃຫ້ກັບ FC ໄດ້ເບິ່ງ. ຕື່ນເຕັ້ນແຫຼະພີ່ນ້ອງເອີຍເນາະ. ຄົນຊຸນວ່າແນວນັ້ນເລີຍ. ນ້ອງຕຸ້ຍບໍ່? ໂອ້ ສິ້ນເຮຍ. ໂຕລະ ໂຕລະພາເຕັ້ນ ເຕັ້ນ ເຕັ້ນຫົວລີ ເຕັ້ນບໍ່? ອໍ ເບິ່ງດູພີ່ນ້ອງ. ເອົ້າ ອີຫ່າ ເມືອແລ້ວບໍ່? ອັນນີ້ຢ່າບັງເນາະ ໂທນີ້ ໂທນີ້ເຫາະ? ໂທນີ້ມັນຈະ ມັນໂທຢ່າບັງ ໂອ້ ເບິ່ງ ຊິມາເອົາເພງມາເບິ່ງ ເປີດເພງນີ້ ເພິ່ນກໍຊິຟ້ອນຢູ່ບໍ່ນີ້. ເອົາເລີຍ ເອົານຳຢູ່ນີ້. ບໍ່ມີເນາະ. ຟ້ອນໄວ້ພີ່ນ້ອງເອີຍ. ບໍ່ມີເນາະ ວ່າຊິເປີດເພງໃຫ້ເພິ່ນຟ້ອນເນາະ. ຕອນນີ້ກໍອາລົມດີຢູ່ຫັ້ນແຫຼະພີ່ນ້ອງເອີຍ ຕອນນີ້ກໍໄດ້ ອາລົມດີເນາະ. ຍິ້ມແຫຼະຕອນນີ້. ເຈັບບໍ່ແຂ້ງ? ເຈັບ ເຈັບແຂ້ງ. ເອົາໃຫ້ຢອດກູຫາ. ຮະ? ເຈົ້າເຈັບແຂ້ງຢູ່ບໍ່ຕອນນີ້? ຮະ? ໃຫ້ເງິນເຈົ້າບໍ່? ເອົາ ຄືວ່າ ຮະ? ອັນນີ້ບໍ່? ແມ່ນຫຍັງອັນນີ້? ບໍ່ນະ ພວກໄມ້ເຊັນອັນນີ້. ໄມ້ເຊັນ? ເຊັນຫຍັງກໍ? ໂອ້ ເຈົ້າຢາກຫຍັງ? ຂະໜົມກິນຢູ່ບໍ່? ຂະໜົມກິນຢູ່ບໍ່? ໂອ້ ເອີຍ ພີ່ນ້ອງເອີຍເນາະ ເບິ່ງກັນໄປເດີພີ່ນ້ອງເອີຍ ນີ້ເດ້. ຮະ? ເປື້ອນເບິດພີ່ນ້ອງເອີຍເນາະ ແຂ້ງຂາ. ໂອ້ຍ ເບິ່ງໄປພີ່ນ້ອງເອີຍເນາະ ພຸ້ນ ຂໍເນາະ ແຂ້ງຂາເພິ່ນນະພີ່ນ້ອງເອີຍ ເຫັນບໍ່? ບໍ່ໄດ້ອາບນ້ຳອາບໃນພີ່ນ້ອງເອີຍເນາະ ເປື້ອນເບິດ. ເອົາ ຢາກກິນເຂົ້າເດີ. ຮະ? ນ້ຳໃນກໍບໍ່ໄດ້ອາບພີ່ນ້ອງເອີຍເນາະ ເປື້ອນເບິດ. ມືເພິ່ນນະພີ່ນ້ອງເອີຍເນາະ FC ເບິ່ງໂລດແຫຼະພີ່ນ້ອງ ເຫັນບໍ່? ແດດຳເບິດເດ້ພີ່ນ້ອງເອີຍເນາະ ນ້ຳໃນກໍບໍ່ໄດ້ອາບ. ບໍ່ຄ່ອຍກໍ ເຫັນບໍ່? ເຫັນບໍ່? ມືແຂ້ງຂາເພິ່ນບໍ່ໄດ້ລ້າງຫັ້ນນະພີ່ນ້ອງເອີຍເນາະ ເຫັນບໍ່? ເປື້ອນເບິດພີ່ນ້ອງເອີຍເນາະ. ໂອ້ຍ ຄົນເອີຍຄົນ ຊີ້ແຫຼະພີ່ນ້ອງເອີຍເນາະ ຄົນເຮົານີ້ກໍໄດ້ຫາເງິນຫາຄຳລ້ຽງພໍ່ລ້ຽງແມ່ເນາະພີ່ນ້ອງເນາະ ແຕ່ວ່າເຮົາບໍ່ຮູ້ເນາະວ່າລາວເອງເຈີກັບສິ່ງໃດກັນແທ້ຫັ້ນນະພີ່ນ້ອງເອີຍເນາະ ຈຶ່ງວ່າເສຍປະສາດເນາະ ປະສາດເພິ່ນຈຶ່ງເປັນແນວນີ້ຫັ້ນນະພີ່ນ້ອງເອີຍ ເຫັນບໍ່? ຈຶ່ງວ່າ ໂອ້ຍ ມາເບິ່ງນຳກັນ ອັນນີ້ຄື ຮະ? ເອົາ ເບິ່ງດູຫາ ນ້ຳແຂ້ງນະ ປືນໃຫ້ເບິ່ງໃນແຂ້ງນະ ແຂ້ງເພິ່ນນະພີ່ນ້ອງເອີຍເນາະ. ມາ ຢາກກິນເຂົ້າແລ້ວ ຢາກກິນເຂົ້າລາວວ່າ. ກິນເຂົ້າກັບຫຍັງກໍມື້ນີ້? ບໍ່ແມ່ ກິນເຂົ້າກັບຫຍັງມື້ນີ້? ແກງຂຽດ ກັບແກງຂຽດ. ເອົາມາແຕ່ໃສແກງຂຽດ? ເຍືອງນີ້ແຫຼະ ຫາຂຽດ. ຜູ້ໃດຫາເຍືອງ? ເຍືອງເອົາກໍໄດ້. ເຈົ້າບໍ່ເຍືອງ? ພໍ່ກັບແມ່ແລ້ວໄປ ໄປນຳກັນ ໄປນຳກັນນັ້ນແຫຼະ. ໄປ ໄປກໍບໍ່ໄດ້ ພາວໄປພາວມາຫັ້ນແຫຼະ ໄປພາວມາ. ເຈົ້າ. ຖ້າໄປແບບພາວໆ ຊັ້ນກໍໄດ້ຢູ່ບໍ່? ກໍພໍໄດ້ຢູ່ຂຽດ ພໍໄດ້ແລ້ວກໍພໍໄດ້ໃຫ້ມັນຫັ້ນແຫຼະ. ຄັນມັນຮ້ອນກໍໄດ້ ໄດ້ຂຽດນ້ອຍຫັ້ນ ຊ່ຳຂຽດນ້ອຍ. ແຖວເຊນີ້ ຢູ່ແຖວນີ້ເປັນເຊຕິ ແຖວນີ້ຕິ. ເຈົ້າ ເຊລົງໄປ. ຄວາມຢູ່ຄວາມກິນນີ້ຊິບໍ່ຍາກປານໃດບໍ່? ບໍ່ຍາກປານໃດເລີຍ ພໍໄດ້ກິນຢູ່ ພໍໄດ້ກິນຢູ່. ຫວ່າງຫັ້ນພໍ່ໃສ່ເບັດ ໃສ່ເບັດຜຽກ ບາດໄດ້ກໍໄດ້ປີໄດ້ປາຂາວ. ຂີ່ເຮືອບໍ່? ເຮືອໃສ່ຜຽກ ໃສ່ ບັດນີ້ເຮົາໃສ່ ເຮົາຮູ້ຈັກວິທີໃສ່ຫັ້ນ ບັດນີ້ໃສ່ຢູ່ເພິ່ນກາງ ຢູ່ນີ້ໜ່ວຍໜຶ່ງ ຢູ່ພຸ້ນໜ່ວຍໜຶ່ງ ບັດນີ້ແຂນປາດຸກ. ຂີ່ເຮືອບໍ່ພໍ່? ຂີ່ເຮືອ ກໍບໍ່ໄດ້ທຳມະດາ ມັນບົກເບິດແລ້ວ ແກ້ງກໍໄປ. ດຽວນີ້ເດ້ ສົມມຸດວ່າຍາມແລ້ງແບບນີ້ເດ້? ຍາມແລ້ງຍາມນີ້ແຫຼະ ມັນໄປໄດ້ຫັ້ນ ມັນບົກເບິດຫາດນັ້ນນະ. ມີໂອກາດເນາະ ບ່າວຄຳເນາະ ມີໂອກາດ ແມ່ນ ຄັນວ່າເຮົາໄດ້ມີວຽກມີງານທາງນີ້. ຄັນອັນນີ້ໃຫ້ເດີລູກເອີຍ ຄັນວ່າມີເບັດແກວ່ງ ຜູ້ຮູ້ຈັກເຄີຍຫຼິ້ນຫັ້ນ ເບັດແກວ່ງ. ເຈົ້າ ໄດ້ຮູດປາໃຫຍ່ຫັ້ນ ໃຫ້ຮູ້ຈັກສູດມັນຫັ້ນ. ອໍ ຄັນວ່າມີໂອກາດ ດຽວຊິໃຫ້ພໍ່ເພິ່ນພາໄປຫາເລາະຂີ່ເຮືອເອົາປາ ພີ່ນ້ອງເອີຍເນາະ. ເຈົ້າ ເຈົ້າ ເຈົ້າ. ກະວ່າຊິໄດ້ຢູ່ບໍ່? ໄດ້ ພໍໄດ້ກິນຢູ່ປາ. ໄປຫາແບບໃດກໍຄື ຄັນວ່າໄດ້ມອງເດີ ມອງອັນນີ້ ມອງສອງຊິ້ນນີ້ ລົງໄປກະຕຸກຕຸກຕຸກກວາດ. ອໍ ມີແຕ່ປາກຸ້ມກັບປາຫົວແຂງ. ແຕ່ວ່າຄືເພິ່ນຜູ້ນີ້ນະ ເຮົາປະໄວ້ຊ່ວງນີ້ກໍມີຄົນໜຶ່ງເບິ່ງເພິ່ນນີ້ກໍໄດ້ເນາະ. ໄດ້ ເຮົາປະ ຈັ່ງຊີ້ໄປຫາຢູ່ຫາກິນຄ່ຳກໍມາແລ້ວ ກໍມັນກໍບໍ່ໄດ້ອັນນັ້ນ. ເບິ່ງ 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 ພີ່ນ້ອງ ໄປພຸ້ນເດ້ຕິ ພຸ້ນຕິ ຄຳຢູ່ພຸ້ນຕິ. ເຈົ້າ ເຈົ້າ ເຈົ້າ. ມັນເປັນດິນພໍ່ບໍ່ທາງນັ້ນນະ? ແມ່ນເບິດ ໄປພຸ້ນ ໄປພຸ້ນ ພຸ້ນ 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 ອໍ ໄປໄດ້ນີ້ ແມ່ນ. ແລ້ວກໍແມ່ນຮອດພຸ້ນແຫຼະ ຫາກວ່າເພິ່ນເຮັດຮົ້ວ ພວກນີ້ເຮັດຮົ້ວແລ້ວກໍ ບໍ່ຢາກເວົ້າຫຼາຍລູກ ບໍ່ຢາກເວົ້າຫຼາຍ. ເຮົາທຸກແລ້ວໝູ່ລູກນັ້ນນະ ເວົ້າແນວນັ້ນເສຍ ເຮົາບໍ່ຢາກ ໝູ່ຢາກແພ້ ເວົ້າແນວນັ້ນເສຍໄປ. ເຮົາບໍ່ຢາກມີບັນຫາກັບເຮົາໄປລູກ. ຫາກສາທຸເທວະດາມາຫາກກໍຊິເຫັນ ມັນກໍຊິບາບ. ພີ່ນ້ອງກັນບໍ່? ພີ່ນ້ອງປະເທດປະຄານ. ພີ່ນ້ອງກັນເນາະ. ເຮົາບໍ່ຢາກເວົ້າເລີຍ. ບໍ່ເປັນຫຍັງ. ມັນຫາກຊິເຫັນໄປມື້ໜ້າ ເຮົາບໍ່ໄດ້ກະທຳກັບໝູ່ ໝູ່ໄປອັນນັ້ນ ເຮົາດ້ວຍຄວາມບໍລິສຸດ. ພີ່ນ້ອງເອີຍເນາະ ມີແຕ່ວ່າຊິຢູ່ນີ້ເນາະ ແມ່ນບໍ່? ຊິປຸກຢູ່ນີ້ເນາະ. ນີ້ນະລູກນີ້. ໃຫ້ເບິ່ງໄດ້ພໍ່ ເບິ່ງໄດ້ກໍເບິ່ງດູ ໃນຄວາມຄິດເນາະ. ແຕ່ວ່າບັດຍຸງບັດຍ້າຍນີ້ກໍດຽວຊິພາ FC ມາເບິ່ງຄືກັນ ຄຳວ່າຍ້າຍເດີພີ່ນ້ອງເດີເນາະ. ມັນຕ້ອງຫ່າງໄກຈາກຕົ້ນໄມ້ໃຫຍ່ພ້ອມແດ່ເດ້. ບໍ່ ບໍ່ຊິຂຶ້ນໄປຮ້ານນັ້ນ. ຮ້ານເນາະ. ຂຶ້ນໄດ້ບໍ່? ພໍຂຶ້ນນະ ມີດອກ ໃຫ້ເຂົາເດັກນ້ອຍຂຶ້ນຮ້ານເຮົາກໍໄດ້. ເອົາບັງໃດພໍ່? ໂຕນີ້ບໍ່ ຂອງພໍ່ເອງ ມະຂາມຫວານ. ມະຂາມຫວານ. ພໍດີເລີຍລູກມາເທື່ອໜ້າ ພໍດີລູກມະຂາມຫວານ. ແມ່ນບໍ່? ອໍ ສຸກເນາະ. ມີໂອກາດຊະພີ່ນ້ອງເນາະ. ລີບບໍ່ລູກເອີຍ ພຸ້ນ ໄປພຸ້ນໄດ້ດິນພໍ່. ອໍ ຍັງດີທີ່ວ່າມີດິນເປັນຂອງຕົວເອງ ພີ່ນ້ອງເອີຍເນາະ ຍັງດີທີ່ມີດິນເປັນຂອງຕົວເອງ. ໃຊ້ບັງນີ້ບໍ່ພໍ່? ບັງນີ້ແຫຼະ ນີ້ ບັງນີ້ເນາະ. ເໝາະຢູ່ເດ້ພີ່ນ້ອງ ເໝາະຢູ່ ມັນບໍ່ອັບເຮືອນເດີ ຕອນນີ້ນະ. ບໍ່ຈິດຍ່າງໄປທາງນັ້ນນະ ມັນມີກິ່ນແຮງພີ່ນ້ອງເນາະ ກິ່ນອັບ. ແລ້ວພໍຊິຕີອັດກະແຖມນີ້ ໃຫ້ມັນຢູ່ເບິ່ງນີ້ ມັນລະບາຍຂອງມັນຫັ້ນນະ. ອັດອັນນີ້ ແນວນີ້ເປັນການ ໂຕນີ້ຫັ້ນ ໄມ້ນີ້ຫັ້ນແຫຼະ ໄມ້ປະມານນີ້ ຫ້າສິບກວ່າໄມ້ນີ້. ແມ່ນ ແຕ່ວ່າຕ້ອງອັນຕັດກົກໄມ້ກົກຕອກອອກກ່ອນໄດ໋ເນາະ. ແມ່ນ. ມັນບໍ່ຍາກດອກ ພໍຊິຂຶ້ນອັນນັ້ນເນາະ. ອັນນີ້ເຮົາກໍດຽວຊິ ອັນນີ້ ແມ່ນ ຊິຈ້າງໃຫ້ເດັກນ້ອຍຂຶ້ນໄປຫາໃຫ້. ອໍ ຊິຖາມເຂົາຊິຫາໄດ້ ພວກອັນນີ້ ມັນຊິທັບຊິປຸກກະທ່ອມ ຊິເວົ້າແນວນັ້ນບໍ່ໄດ້ ຊິປຸກໃຫ້ລູກ. ອັນນີ້ກໍຢາກອອກແຕ່ເຫິງແລ້ວນີ້ ແຕ່ວ່າບໍ່ມີງົບຊື້ເຄື່ອງຂອງຊື້ເນາະ. ເຈົ້າ ເຈົ້າ. ໂອ້ ເຈົ້າ ເຈົ້າ ບໍ່ມີ ຈະອອກພິຈາລະນາ. ແຕ່ພີ່ພໍເສຍແມ່ນນີ້ ອັນນີ້ທາງລາວ ໃຊ່ ມັນແຄບ ມັນແຄບໃກ້ຫ້ອງນ້ຳໂພດເນາະ ທາງນັ້ນໃກ້ຫ້ອງນ້ຳໂພດ. ມັນກໍຊິຖືກກິ່ນມັນຫັ້ນນະ. ແມ່ນໆໆ. ມາກິນ ໂອ້ຍ ພີ່ນ້ອງເອີຍເນາະ. ເຈົ້າ ເອົາ ຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ. ຖືວ່າ ຄືເລາະເບິ່ງ ເລາະເບິ່ງລອບ ໆ ໄດ້ເບິ່ງກ່ອນຫັ້ນນະ ເພາະວ່າເຮົາເອງເຫັນເປັນແບບນີ້ກໍເປັນຕາກະບາບລາວຢູ່ໄດ໋ເນາະ. ເປັນຕາກະບາບລາວຢູ່ພີ່ນ້ອງເອີຍ. ມີແຕ່ສູ້ໆຫັ້ນນະກ່ອນເນາະ. ມື້ນີ້ກະເອົາເຄື່ອງຂອງມາໃຫ້ເລັກໆນ້ອຍໆເດີພໍ່ກັບແມ່ເດີ. ພໍໄດ້ ແມ່ນໆ ບໍ່ໄດ້ທີ່ສາທຸແຫຼະ ກະອັນນີ້ກໍພູມໃຈແຫຼະ. ແມ່ນໆ ລູກມານີ້ ມາຢ້ຽມມາຢາມຊີ້ກໍດີໃຈບໍ່? ຈະດີໃຈໄດ໋ ພໍດີໃຈໄດ໋. ກໍຊິວ່າດີໃຈນີ້ ພໍ່ບໍ່ເຄີຍເຫັນປະເພດ ບໍ່ເຄີຍເຫັນເນາະ. ເຫັນບ່ອນວ່າເມືອງແຂວງໝູ່ເມືອງໝູ່ຫັ້ນເຫັນ ເຫັນເນາະ ເຂົາມາຊ່ວຍສະເພາະອັນນັ້ນ. ອໍ ຜູ້ທີ່ຄວາມທຸກຈົນນັ້ນເຄີຍເຫັນອັນນັ້ນ. ແຕ່ວ່າພໍ່ກັບແມ່ນີ້ຄິດວ່າທຸກແລ້ວເນາະ. ທຸກແລ້ວ ທຸກແລ້ວ. ແລ້ວມີເງິນກະ ຄັນບໍ່ມີຂອງກິນ ຄັນເມື່ອຍແລ້ວກະຢອດ ແລ້ວກະໝົດລະເງິນຊິມີ. ອໍ ບໍ່ໄດ້ຫາ ຕະຫຼາດມາ. ຊີ້ນໝູປາທູແບບນີ້ໄດ້ກິນເລື້ອຍຢູ່ບໍ່? ບໍ່ ບໍ່ໄດ້ກິນເລື້ອຍບໍ່? ອໍ ບາດນີ້ຫັ້ນເຈົ້າ ບາດນີ້ເງິນນ້ອຍໆ ພັດໝູ່ເກັບ ອັນນີ້ກໍເສຍໄປແລ້ວເດ້ 300,000. ບໍ່ຕິແລ້ວ ເຮົາຢູ່ນຳບ້ານນຳເມືອງ. ເຈົ້າ ເຮົາບໍ່ເສຍບໍ່ໄດ້. ແມ່ນ ເສຍໄປແລ້ວ ເສຍໜ້າບ້ານກໍເສຍ 300,000 300,000. ພໍເຊັ່ນຊາມວ່າບຸນໝູ່ວ່າເກັບ ອັນນີ້ກໍຢາເນາະວ່າ ໂອ້ຍ ຈັກຊິປົວລູກເຕົ້າແດ່ກໍພໍແຮງເນາະ. ວຽກງານການຫຼວງນີ້ກໍພໍແຮງແລ້ວ. ໂອ້ຍ ບໍ່ຢາກເວົ້ານະ. ແມ່ນໆໆ. ເຮົາມາຄິດຢູ່ໃນບ້ານໃນເມືອງຢາ ຄຳວ່າເດືອນໜຶ່ງສີ່ຫ້າເທື່ອກໍເສຍນະ. ຂ້ອຍມັກນອນຄິດຜູ້ດຽວກໍໄດ້ລູກໄດ້ ຂ້ອຍຂໍນອນຄິດ. ອັນນີ້ບໍ່ແມ່ນດອກ ອັນນີ້ມາຊື້ດິນ ດິນເອງ ເຮົາມາຊື້ ຮັບຈ້າງຊື້ ໂອ້ ເຫັນເລີຍເນາະ ຢູ່ນຳເພິ່ນເນາະ. ຄິດຢູ່ ບໍ່ໄດ້ໃຈ ຢູ່ນຳເພິ່ນເດ້ ຊື້ດິນແດງ ຊື້ໝູໄດ້ນີ້ແຫຼະ ຊື້ບ່ອນຢູ່ ຊື້ບ່ອນຢູ່ໄດ້ນີ້ແຫຼະ. ແມ່ນໆ ມານອນຄິດ ໂອ້ ແມ່ນອີ່ຫຼີ. ຄິດໄປຄິດມາ ຢູ່ນຳເພິ່ນໄດ້ຊະ ໄດ້ເຮັດໄດ້ເນາະ. ຢູ່ນຳເພິ່ນເດ້ ດິນເຮົາຢູ່ ແຕ່ວ່າຢູ່ນຳບ້ານນຳເມືອງ ໄປຕ້ານໝູ່ບໍ່ ໃຫ້ຄິດເອົາແນວນີ້ບາດ. ຈຸດໜັກນີ້ ຕົວນີ້ແຫຼະແຮງ ຢາກໄດ້ແຮງອີ່ຫຼີຫັ້ນນະ ເລັ່ງແຮງ. ຄືຫຍັງ? ຮະ? ຢາກໄດ້ຫຍັງ? ລູກພໍ່ນີ້ນະ ຄິດແຮງ ຢາກໄດ້ເຄື່ອງມືນີ້ແຫຼະ. ໂອ້ ກຳມະກອນນີ້ແຫຼະ ໂຕນີ້ ພໍໄດ້ກິນເຂົ້ານີ້ ຄັນວ່າໄດ້ໂຕນີ້ ແມ່ບໍ່ອອກກໍຢ່າ ພໍ່ອອກໄປກໍໄດ້. ໂອ້ ເລື່ອງເຮັດ ຄົນດຽວ ບໍ່ມີບັນຫາຫຍັງ. ເຄີຍທຸກດຳມາ ໂອ້ຍ ບໍ່ຢ້ານດອກ ດຳນາຍດຳນາ ຂ້າແລ້ວກໍດຳ ບໍ່ຢ້ານດອກ. ມັນເປັນນາແບບໃດກໍປັດຈຸບັນ? ນາທາມແລ້ວເບິດແຫຼະ. ນາທາມບໍ່? ຮະ? ນາທາມບໍ່? ນາທາມນະ ນາຂ້ອຍນາຄັກ. ດຽວນີ້ມີນ້ຳຢູ່ບໍ່ດຽວນີ້? ດຽວນີ້ບໍ່ມີ. ສົມມຸດວ່າເຮັດນາ ເຮັດນາແຊງນາປີ? ນາປີ ນາແຊງໄດ້ ນາແຊງຊະນີ້ຈ້ະ. ນາປີນີ້ບໍ່ຖ້ວມບໍ່? ບໍ່ ເປັນຍາມຖ້ວມ ຄັນຖ້ວມຂ້ອຍ ເຂົາກໍຖ້ວມເບິດ. ແມ່ນບໍ່? ຄັນຖ້ວມຂ້ອຍ ເຄີຍຢູ່ບໍ່? ເຄີຍຖ້ວມຢູ່ບໍ່? ບໍ່ ມັນມີສອງທົ່ງເດ້ ອັນນີ້ທົ່ງໜຶ່ງ. ອໍ ຢູ່ພາກໃນທົ່ງໜຶ່ງ ຢູ່ໂນ້ນຫັ້ນ ມັນມີສອງທົ່ງ. ມັນກໍເລີຍກາຍເປັນຄົນບໍ່ມີຫຍັງເນາະ. ເຈົ້າ ມັນເປັນສະໝອງປູເລີຍນະ. ແມ່ນ ລູກນະ ສະໝອງປູ. ຖ້າຫາກວ່າລາວມີອຸປະກອນນີ້ ລາວຊິພົ້ນຈາກຄວາມທຸກຍາກ ແມ່ນ ເລື່ອງເຂົ້າເລື່ອງນ້ຳເນາະ. ເຈົ້າ ຢ່າບໍ່ຕິໄດ້ພີ່ນ້ອງເນາະ ອັນນີ້ແຫຼະ. ໄຖຄວາຍກໍຍັງໄດ້ເຂົ້າສອງເຫຼົ່າແມ່. ອໍ ບໍ່ແມ່ນມັນບໍ່ເປັນໄດ້ລູກ ເຂົ້າຫັ້ນໄດ໋. ເປັນ ເປັນ. ອໍ ໃສ່ເຂົ້າອີເຈ້ຍຂາວນີ້ແຕ່ເກົ່າໄດ້ຮອດ ປະນາມານີ້ 3 ປີແລ້ວ. ມັນຊິໄປນັບ 3 ປີ ປະແລ້ວ 3 ປີນີ້ 4-5 ປີແລ້ວ. 4-5 ປີ 6 ປີໄດ້. ກໍບໍ່ໄດ້ປະ ກໍບໍ່ໄດ້ປະ ພໍອອກກໍຈອດ ເວົ້າພື້ນວ່າ ເສຍຢູ່ຄືເກົ່າຫັ້ນ. ດິນຫັ້ນເດີ ເວົ້າພື້ນວ່າປະທີ່ວ່າເຮົາບໍ່ໄດ້ດຳໄຮ່ດຳນາຫັ້ນນະ. ດິນຫັ້ນເດີລູກເອີຍ. ນີ້ເຂົາເຊົ່ານີ້ ສວນມັນ. ປະອີ່ຫຼີ ເຮັດມັນເດ້ ເຂົາເຊົ່າ. ຄັນວ່າແລ້ວປີຊິມາແລ້ວ ຮອດ 5 ປີແລ້ວ ພໍ່ຊິຢຸດເລີຍ ບໍ່ໃຫ້ເຮັດອີກ ພໍ່ຊິປູກກ້ວຍອີກ. ນຳໜຶ່ງຊິປີທີ່ຊິປູກກ້ວຍລະດັບພັນຕົ້ນ ປູກແຕ່ກ້ວຍ. ນີ້ໃນເລື່ອງທຸລະກິດເນາະ. ເຈົ້າ ເອົາ ກໍດີໄດ໋ທີ່ວ່າມີຄວາມຄິດຢາກເຮັດຢາກຫາເນາະ. ນີ້ໆໆ ຟັງພໍ່ເວົ້າ ໄມ້ຂະຍຸງພໍ່ຊ່ຳນີ້ອູດໆເລີຍນີ້ ຢູ່ໃນນາ. ອໍ ເທິງໄມ້ດູ່ຫຼາຍພໍ່ປູກເອງເດ້. ອໍ ຂະຍຸງກໍໄດ້ໝູ່ ບັງເອີນໃສ່ໄປທັບຢູ່ ໄມ້ຊຽງໄພພໍ່ເປັນແຖວເລີຍໄດ໋ ຢູ່ຊີ້ ບໍ່ແມ່ນເວົ້າ. ອໍ ໄມ້ນີ້ ໄມ້ໝູ່ບ້ານ ພໍ່ເອງເລີຍປູກຫັ້ນໄດ໋. ຄັນວ່າມັນມີເຄື່ອງມື ບໍ່ແມ່ນເວົ້າ ຂ້ອຍບໍ່ໃຫ້ໝູ່ລື່ນດອກ. ອໍ ຊ່ຳເຮັດໃຫ້ໝູ່ 10 ລ້ຽວຄືກັນນີ້. ໂດຍ ໂດຍ ໂດຍ. ມັນບໍ່ມີເລີຍ ມັນບໍ່ມີທຶນ ບໍ່ມີແທ້ໆນະ. ຕົ້ນທຶນເນາະ ຕົ້ນທຶນເຮົາເນາະ. ອຸກຕົວນີ້ ໂອ້ຍ ແລ້ວມັນເປັນຄົນບໍ່ມີ ແລ້ວມັນເປັນສະໝອງກະປູເລີຍແຫຼະ. ເປັນ ເຮັດຊອກບໍ່ເຂົ້າ ເນາະ ບໍ່ຄິດຫາເລີຍ ບາດນີ້ບໍ່ຈັກລາຍຊິເວົ້າເລີຍນະ. ຊິຄິດຈັ່ງໃດ ຈັກຊິເຮັດຈັ່ງໃດຕິ. ສະໝອງປຶ້ນເລີຍນະ. ໄທຫັ້ນກະ ມັນຊິຄືບ້ານຄືເມືອງ ບໍ່ໄດ້ ທີ່ນັ້ນກໍບໍ່ໄດ້ ລົດໄຖຫັ້ນກໍດີ. ໄປໄດ້ ໂຕມັນບໍ່ມີ. ເອົາ ອັນນີ້ແຫຼະເພິ່ນເອີ້ນວ່າບໍ່ມີຕົ້ນ ຂ້ອຍຢາກໄປເນາະ. ຂ້ອຍວ່າ ໂອ້ຍ ເວົ້ານຳແມ່ຍະ ແມ່ພະເຈົ້າຫັ້ນ ມາຂ້ອຍໄປ ລາວເພິ່ນບໍ່ໃຫ້ໄປ. ໄປຊ່າງເຖົ້າເລີຍ ຂ້ອຍວ່າພໍໄດ້ລົດໄຖບໍ່ ລາວບໍ່ໃຫ້ໄປຫັ້ນນະ. ຢູ່ນຳກັນເນາະແມ່ເນາະ ຢູ່ເບິ່ງລູກນຳກັນເນາະ. ພໍ່ບໍ່ຢູ່ເພິ່ນຍາກຕື່ມອີກ. ພີ່ນ້ອງເອີຍເນາະ ຊິແນວນີ້ແຫຼະພີ່ນ້ອງເອີຍເນາະ. ມີຫຍັງກະຄອມເມັນກັນເຂົ້າມາພີ່ນ້ອງເອີຍເນາະ. ນີ້ແຫຼະນີ້ເນາະ ເຮືອນຊານລ້ານແປ້ນລາວພີ່ນ້ອງເອີຍເນາະ. ກໍຖືວ່າເປັນແບບນີ້ແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກໍຄືວ່າເດີພີ່ນ້ອງເດີ ຄລິບນີ້ກໍໄດ້ເບິ່ງໄປນຳກັນເນາະພີ່ນ້ອງເນາະ. ໃຫ້ຄຳຄິດເຫັນມານຳກັນເດີພີ່ນ້ອງເດີ.